ສະບາຍດີກັນຕອນ 4 ທຸ່ມເດີພໍ່ແມ່ພີ່ນ້ອງ. ມື້ນີ້ເລີກງານເລີກການມາແລ້ວ ກໍມາເຂົ້າຄົວຕໍ່. ຖາມວ່າເມື່ອຍບໍ່? ກໍເມື່ອຍເນາະ, ແຕ່ວ່າກໍມາເຫັນຜົວກິນກັບເຂົ້າກັບນ້ຳມື້ໃດກໍ ຖ້າຫາກວ່າຜົວເຮັດເອງນີ້ກໍເປັນເມນູງ່າຍໆ, ນັ້ນກໍຄືເມນູທອດໄຂ່ໃສ່ກຸນຊຽງ ຫຼືວ່າເມນູທອດໄຂ່ໃສ່ຖົ່ວລິສົງ ພໍ່ແມ່ພີ່ນ້ອງ. ມັນກໍເປັນໄປບໍ່ໄດ້ເນາະ, ມາເຫັນຜົວເຮັດກັບເຂົ້າມື້ໃດກໍມີແຕ່ທອດໄຂ່ ທອດໄຂ່. ຖາມວ່າຂ້ອຍເມື່ອຍບໍ່? ຂ້ອຍກໍເມື່ອຍເນາະ, ແຕ່ວ່າກໍຢາກໃຫ້ຜົວກິນແນວແຊບວ່າຊັ້ນຊະ, ເຮັດວຽກມາເມື່ອຍແລ້ວ. ມື້ນີ້ຂ້ອຍກໍເລີກງານ 4 ທຸ່ມ 15 ນາທີ, ຜົວເລີກງານ 4 ທຸ່ມເຄິ່ງພີ່ນ້ອງ. ມາຮອດເຮືອນກໍບໍ່ທັນໄດ້ເຫັນລູກຊາຍຊ້ຳ, ເພາະວ່າຫຍັງ? ມາຮອດເຮືອນລູກຊາຍກໍເຂົ້ານອນແລ້ວ. ເພາະວ່າທັງມື້ສວຍ ທັງມື້ຕອນເຢັນ ຢູ່ກັບປູ່ກັບຍ່າວ່າຊັ້ນຊະ. ກິນເຂົ້າບ້ານຍ່າແລ້ວກໍ ປູ່ມາຮອດບ້ານ ປູ່ປ່ຽນເສື້ອຜົງເສື້ອຜ້າແລ້ວກໍ ປູ່ເອົາຂຶ້ນທີ່ນອນ. ປູ່ນັ່ງເຝົ້າຈົນລູກຫຼັບພຸ້ນລະເນາະ, ນັ່ງເຝົ້າຈົນວ່າຂ້ອຍມາວ່າຊັ້ນຊະ. ພໍຂ້ອຍເປີດປະຕູປັບ ປູ່ກະອອກປັບເລີຍພີ່ນ້ອງເອີຍ. ເພາະສະນັ້ນແລ້ວ ເວລາຈະໄດ້ເຫັນໜ້າລູກນີ້ ບໍ່ທັນໄດ້ເຫັນຊ້ຳ, ມາເທົ່າໃດລູກກະຫຼັບແລ້ວ. ຫຼັງຈາກທີ່ຫັ່ນກະທຽມແລ້ວ ແລ້ວກະຄ້າງໝໍ້ເນາະ, ຄ້າງໝໍ້ນີ້ ຂ້ອຍໃຊ້ນ້ຳມັນນີ້ ຂ້ອຍກະໃຊ້ນ້ຳມັນມະກອກເດີພໍ່ແມ່ພີ່ນ້ອງ, ເພາະວ່າສ່ວນຫຼາຍທາງນີ້ເປັນພວກຜັດພວກທອດກະຈະໃຊ້ນ້ຳມັນມະກອກ, ແຕ່ຖ້າເປັນພວກປົງພວກປາ ກະຈະໃຊ້ນ້ຳມັນດອກທານຕາເວັນພີ່ນ້ອງ, ເພາະວ່າສ່ວນຫຼາຍກະທາງນີ້ມັນຈະໃຊ້ສູດແບບນີ້ວ່າຊັ້ນຊະ. ແລ້ວແຕ່ວ່າຜູ້ໃດຊິມັກແບບໃດ, ແຕ່ວ່າຖ້າຫາກທາງບ້ານເຮົານີ້ກະຈະໃຊ້ນ້ຳມັນທົ່ວໄປວ່າຊັ້ນຊະ. ແຕ່ວ່າສ່ວນຫຼາຍທາງນີ້ເນາະ ເຂົາເຈົ້າກະຈະໃຊ້ແບບວ່ານ້ຳມັນທີ່ແບບວ່າສຳລັບທອດ ຫຼືວ່າສຳລັບຕົ້ມໂດຍສະເພາະພີ່ນ້ອງ. ຫຼັງຈາກຜັດກະທຽມແລ້ວແລ້ວ ຂ້ອຍກະຈະເອົາແບບວ່າ ເອົາປາໝຶກຫັ້ນນະເນາະ, ເອົາປາໝຶກທີ່ແບບວ່າຂ້ອຍລ້າງ ແລ້ວກະຫັ່ນເປັນແວ່ນເປັນແວ່ນແບບນີ້, ຂ້ອຍກະຈະເອົາມາລົງໄປຜັດກັບກະທຽມ ແລ້ວກະຈະໃສ່ຊີອິ້ວຂາວ ໃສ່ກະທຽມ. ສູດມັນມີແຄ່ນີ້ໃດ໋ພໍ່ແມ່ພີ່ນ້ອງ, ເພາະວ່າຜົວກະຄ່ອນຂ້າງທີ່ແບບວ່າຈະບໍ່ຄ່ອຍກິນລົດຊາດແບບຈັດຈ້ານປານໃດ, ແລ້ວກະຈະໃສ່ນ້ຳເນາະ, ໃສ່ນ້ຳແລ້ວກະປິດຝາໝໍ້ໄວ້ວ່າຊັ້ນຊະ. ຕົ້ມໄປປະມານ 4-5 ນາທີພຸ້ນແຫຼະພໍ່ແມ່ພີ່ນ້ອງ ໃຫ້ນ້ຳມັນແຫ້ງ. ຖ້າຫາກວ່າເປັນປາໝຶກບາງປະເພດອັນນັ້ນເນາະ, ມັນຈະມີຫຼາຍປາໝຶກຫຼາຍສາຍພັນ. ບາງປາໝຶກນີ້ກໍຄ່ອນຂ້າງຈະຫຍາບແຫຼະ, ແຕ່ວ່າປາໝຶກກ້ວຍນີ້ມັນຄ່ອນຂ້າງຈະແບບວ່າຕົ້ມງ່າຍ ແລ້ວກໍເປື່ອຍໄວວ່າຊັ້ນຊະ. ເພາະສະນັ້ນແລ້ວຂ້ອຍກະຈະບໍ່ຕົ້ມຫຼາຍເນາະ, ແລ້ວຂ້ອຍກໍຈະປິດໝໍ້ໄວ້ພໍ່ແມ່ພີ່ນ້ອງ ໃຫ້ນ້ຳມັນແຫ້ງຈັກໜ້ອຍພຸ້ນແຫຼະເນາະ, ໃຫ້ນ້ຳມັນແຫ້ງຈັກໜ້ອຍ ແລ້ວກໍໃຫ້ນ້ຳແບບວ່າ ນ້ຳນົວມັນຫັ້ນນະ ອອກມາຈາກໂຕປາໝຶກວ່າຊັ້ນຊະ. ເພາະວ່າປາໝຶກມັນຄ່ອນຂ້າງຈະມີແບບວ່າເຄລາຕິນຫຼາຍພໍ່ແມ່ພີ່ນ້ອງ, ຖ້າຫາກວ່າເຮົາຕົ້ມແລ້ວເຮົາອົບໄວ້ແບບນີ້ນະ ເຫຍື່ອຂອງປາໝຶກຫັ້ນນະເນາະ ມັນກໍຄ່ອນຂ້າງຈະອອກມາ, ມັນຈະເຮັດໃຫ້ແບບວ່າຄ່ອນຂ້າງຈະມີລົດຊາດແຊບວ່າຊັ້ນຊະພໍ່ແມ່ພີ່ນ້ອງ. ນີ້ແຫຼະເນາະ ໜ້າຕາຂອງມັນກໍຈະເປັນປະມານນີ້ເດີ. ກໍຖືວ່າຄ່ອນຂ້າງແຊບ ເປັນເມນູທີ່ແບບວ່າຜົວຄ່ອນຂ້າງຈະມັກເນາະ ເມນູນີ້. ສ່ວນຫຼາຍຂ້ອຍເຮັດ